ວິວການມາບຸນບ້ານຢູ່ທີ່ບ້ານທາດຫຼວງ ແລະ ສິ່ງທີ່ເຮົາຈະຕ້ອງນຳມາກໍຄືຕົ້ນເຜິ້ງ, ດອກໄມ້ຂັນຫ້າ ຫຼື ໝາກເບັງຄູ່ໜຶ່ງ. ຫຼັງຈາກນັ້ນກໍຈະວຽນທຽນໃຫ້ຄົບສາມຮອບ ແລ້ວກໍຂຶ້ນໄປໄຫວ້ພະທາດຫຼວງວຽງຈັນ ເພື່ອຂໍພອນໃຫ້ຕົວເອງສຸຂະພາບແຂງແຮງ. ເຊິ່ງບ່ອນທີ່ເພິ່ນໄຫວ້ເພິ່ນບໍ່ໃຫ້ຈູດທູບເດີ້. ແລະ ນີ້ກໍເປັນສະຖານທີ່ບ່ອນໜຶ່ງທີ່ເພິ່ນຈະພາກັນມາສະເຫຼີມສະຫຼອງ ຫຼືວ່າລ້ຽງບ້ານນັ້ນເອງ. ຢູ່ໃນບັນຍາກາດກໍຈະມີການຟ້ອນລຳຂອງສິ່ງສັກສິດທັງຫຼາຍ ແລະ ຈະມີຫໍໃຫ້ເຮົາເຂົ້າໄປເພື່ອຂໍພອນ ຫຼື ມັດແຂນຢູ່ພາຍໃນນັ້ນເອງ. ແລະ ນີ້ກໍຄືກະທົງຂອງຊາວບ້ານ, ເຊິ່ງແຕ່ລະບ້ານກໍຈະໄດ້ເອົາເຂົ້າໄປຈ້ຳຄີງ ຈ້ຳເນື້ອ ຈ້ຳຕົວເນາະ ເພື່ອໄປຖວາຍໃຫ້ຍາພໍ່ມະຫາທາດ ຫຼື ພະເຈົ້າໄຊຍະເສດຖານັ້ນເອງ ເພື່ອວ່າໃຫ້ທຸກຄົນຢູ່ໃນບ້ານຢູ່ດີມີແຮງ. ໃນຂະນະທີ່ເຮັດພິທີ ເພິ່ນກໍຈະຟ້ອນລຳໄປນຳຕາມທີ່ທຸກຄົນໄດ້ເຫັນເລີຍ, ພ້ອມກັບມີສຽງດົນຕີມາເສບຈາກຄະນະດົນຕີຕ່າງໆ. ຫຼັງຈາກນັ້ນເພິ່ນກໍຈະມີພິທີໂຍນໄຂ່ ເພື່ອສ່ຽງທາຍວ່າໃນປີນີ້ບ້ານເຮົາຈະຢູ່ເຢັນເປັນສຸກ ຫຼື ຢູ່ດີມີແຮງກັນບໍ່. ແລະ ນີ້ກໍຄືພາຍໃນຫໍທີ່ເຮົາເຂົ້າໄປມັດແຂນເນາະທຸກຄົນ. ບັນຍາກາດກໍຈະເປັນປະມານນີ້ເລີຍ. ແລະ ນີ້ກໍເປັນຂໍ້ມູນຄ່າວໆທີ່ລີ້ໄດ້ນຳມາສະເໜີໃຫ້ທຸກຄົນໄດ້ຮູ້ນຳ. ເຊິ່ງຕໍ່ໄປຈະເປັນງານໃດນັ້ນ ຝາກທຸກຄົນຕິດຕາມລີ້ເດີ້. ບາຍບາຍ.